FC ໂທມາຫຼິ້ນນຳ ກໍເລີຍບໍ່ທັນໄດ້ຮັບສາຍ ເພິ່ນຫາກໍວາງສາຍບາດນີ້. ວ່າມີ FC ໂທມາຫຼິ້ນນຳອີກໄດ໋. ວ່າແນວໃດບໍ່ ງານຫັ້ນໄດ້ຢູ່ບໍ່? ໄດ້ແຕ່ນົມເດ້. ອັນເພິ່ນເຂົ້າບ້ານ ອັນເພິ່ນບໍ່ໄດ້ຢູ່ເຮືອນ. ໂອ້ຍ ເດິກແລ້ວຍັງເຂົ້າບ້ານຢູ່ບໍ່? ໂດຍ. ທາງບ່າວນົມ ເພິ່ນໃຫ້ບ່າວຕ້າຂຶ້ນໄປຮັບ ເພິ່ນຊິມາເຮັດງານວ່າຊັ້ນເນາະ ຢູ່ບໍ່ໄດ້ແລ້ວ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງເນາະ. ມື້ນີ້ກະຢູ່ໃນຊ່ວງ 7 ໂມງ ພີ່ນ້ອງເນາະ ຊິເຂົ້າ 8 ໂມງແລ້ວ ພີ່ນ້ອງເອີຍ. ພໍດີວ່າທາງບ່າວນົມເນາະ ເພິ່ນແຊັດມາ ພີ່ນ້ອງເອີຍ ນອນແລ້ວບໍ່ວ່າຊັ້ນ ເພາະວ່າບ່າວຕ້າສົ່ງສຽງໄປຫາເພິ່ນເນາະ ແຕ່ 6 ໂມງພຸ້ນລະ ພີ່ນ້ອງເອີຍ. ແຕ່ວ່າທາງເພິ່ນອາດຈະຝົນຕົກ ເພິ່ນບໍ່ເປີດເນັດ ເພິ່ນຫາກຳລັງເປີດເນັດ ນອນແລ້ວບໍ່ວ່າຊັ້ນເນາະ. ກະພໍດີແຫຼະ ພີ່ນ້ອງເນາະ ມື້ນີ້ກະທາງບ່າວຕ້າເອງກະບໍ່ໄດ້ລົງຄລິບເບິດມື້ ພີ່ນ້ອງເນາະ ກະຊິອັດຄລິບໄວ້ເປັນຫຼັກຖານ ເວົ້າຫຍອກຕາໜຸ່ມລາວກ່ອນວ່າຊັ້ນ ອັດຄລິບໄວ້ເປັນຫຼັກຖານກ່ອນເດ້ ເພາະວ່າມື້ອື່ນເນາະ ພີ່ນ້ອງເນາະ ທາງບ່າວໜຸ່ມເພິ່ນໃຫ້ບ່າວຕ້າຂຶ້ນໄປຮັບ ເພິ່ນຊິມາເຮັດງານວ່າຊັ້ນເນາະ ຢູ່ບໍ່ໄດ້ແລ້ວວ່າຊັ້ນ. ບໍ່ແມ່ນວ່າຢູ່ບໍ່ໄດ້ຍ້ອນຜິດກັນອີກເດ້ ຢູ່ບໍ່ໄດ້ຍ້ອນວ່າຕາໜຸ່ມລາວກະຮ້ອນໃຈເນາະ ພີ່ນ້ອງເນາະ ຮ້ອນໃຈ ຢາກຫາເງິນແຕ່ງຮີດແຕ່ງຄອງ ຫຼືວ່າຫາເງິນຄືທີ່ລາວເວົ້າແຫຼະເນາະ ຄ່າດອງໃໝ່ຫັ້ນແຫຼະ ພີ່ນ້ອງເອີຍ ແຕ່ງເມຍໃໝ່. ບ່າວຕ້າກະດຽວຊິໂທໃຫ້ບ່າວໜຸ່ມຊີ້ນະເນາະ ໂທໃຫ້ບ່າວໜຸ່ມລົມກັບອັນຜູ້ທີ່ບ່າວຕ້າອັນຮູ້ຈັກຫັ້ນເນາະ ແຕ່ວ່າຜູ້ທີ່ບ່າວຕ້າຮູ້ຈັກນັ້ນ ລາວກະບໍ່ແມ່ນເຖົ້າແກ່ ຫຼືວ່າບໍ່ແມ່ນຫົວໜ້ານະ ພີ່ນ້ອງເນາະ ແບບວ່າລາວກະ ເມຍລາວເຮັດກິນ ເມຍລາວເປັນຄົນເຮັດກິນໃຫ້ຄົນງານຢູ່ຫັ້ນ ວ່າແລ້ວກະໄດ້ ແຕ່ກະລາວກະໜ້າຊິເປັນຄົນງານຢູ່ຫັ້ນເນາະ ເພາະວ່າຄືອັນນີ້ບ່າວຕ້າກະລົມກັບບ່າວໜຸ່ມວ່າ ເນາະ ລອງເຮັດເບິ່ງຫັ້ນນະ ເພາະວ່າບ່າວຕ້າກະບໍ່ຈັກຄວາມຊິຊ່ອຍ ພີ່ນ້ອງເນາະ ຊ່ອຍ ສິ່ງທີ່ຊ່ອຍໄດ້ກະຄືແນະນຳວຽກແນະນຳງານຫັ້ນແຫຼະວ່າຊັ້ນ ໃຫ້ໄປລອງເບິ່ງເນາະ ຖ້າວ່າເຈົ້າຢາກວິດໜີ້ວິດສິນເນາະ ຫຼືວ່າຢາກຫາເງິນແປງຮີດແປງຄອງເຈົ້າໃຫ້ມັນແລ້ວວ່າຊັ້ນ ເພາະວ່າຖ້າຊິເຮັດໄຮ່ເຮັດນາກະມັນຍັງບໍ່ຮອດເຖິງຍາມໄຮ່ຍາມນາຊີ້ນະ ແຕ່ວ່າໄປເຮັດກະໄປເຮັດຊ່ອຍພໍ່ຊ່ອຍຫຍັງ ຫຼືວ່າຊ່ອຍພໍ່ຊ່ອຍແມ່ຊີ້ນະ ແຕ່ວ່າບັດນີ້ເຮົາມີວຽກ ເຮົາມີວຽກຂວາງໜ້າເຮົາຢູ່ເນາະ ຫຼືວ່າເຮົາມີພາລະຂວາງໜ້າເຮົາຢູ່ ເຮົາກະໄປຫາເງິນກະໄດ້ວ່າຊັ້ນເນາະ ແນະນຳເພິ່ນມື້ນັ້ນແຫຼະ ເພື່ອພິສູດ ເຮັດຈັ່ງໃດຊັ້ນ ພິສູດໃຫ້ຜູ້ຫຼັກຜູ້ໃຫຍ່ທາງນັ້ນເນາະ ເຫັນເຮົາອັນຈິງຈັງນີ້ແຫຼະ ພີ່ນ້ອງເອີຍເນາະ ເພາະວ່າເວົ້າວ່າ ຊິຮັບໂນ່ນນີ້ນັ້ນ ແບບເລື່ອນໄປເລື້ອຍໆ ຫຼືວ່າເອົາໄປເອົາມາມັນຫຼາຍພາຫຼາຍປີມາ ຢ້ານວ່າເພິ່ນເວົ້າ ເພິ່ນທັກທ້ວງ ເພິ່ນຖາມເດ້ວ່າຊັ້ນ ບອກເພິ່ນ ເພາະວ່າເງິນ 4 ລ້ານເນາະ ເງິນ 4 ລ້ານ ໝູນ້ອຍໂຕໜຶ່ງ ແລ້ວກະຄຳ 2 ສະຫຼຶງ ບໍ່ລະບອກມື້ນັ້ນ ເພາະວ່າງົວກະໂຕໜຶ່ງນີ້ແຫຼະ ແຕ່ວ່າງົວນັ້ນ ມື້ສາວຕ້າກິນມື້ນັ້ນເດ້ເນາະ ເມຍທາງບ່າວຕ້າກິນ ທາງສາວຕ້າກິນມື້ນັ້ນວ່າຊັ້ນ. ເອົາເນາະ ດຽວຊິໂທ ເພາະວ່າຊິໂທໃຫ້ຕາໜຸ່ມເນາະ ລົມກັນກັບຜູ້ທີ່ເພິ່ນຊິຮັບເອງເລີຍນະ ເພາະວ່າມັນຈັ່ງສະບາຍ ພີ່ນ້ອງເນາະ. ກະຖ່າຍຄລິບໄວ້ເປັນຫຼັກຖານກ່ອນຈັກໜ່ອຍ ເວົ້າວ່າຊິໄປແລ້ວ ມື້ອື່ນຂຶ້ນໄປຮັບເດີ ຂຶ້ນໄປຮອດແລ້ວປ່ຽນໃຈບໍ່ໄດ້ເດ້. ພໍດີແລ້ວບ່າວຕ້າຫາຍຫົວອີກເນາະ ພໍ່ກັບແມ່ນ້ອງບຸນທະວີ ຂຶ້ນໄປຮອດເຄິ່ງທາງແລ້ວວ່າບໍ່ມີບັດວ່າຊັ້ນ. ອນບ່າວຕ້າສົ່ງສຽງໄປ ແລ້ວກະໂທຫາເພິ່ນຕອນນັ້ນ ຝົນຕົກໄດ໋ພີ່ນ້ອງເນາະ ທາງບ້ານບ່າວຕ້າຝົນຕົກ. ທາງຝັ່ງໄທເປັນຈັ່ງໃດເດ້ເນາະ ຫຼືວ່າທາງຕ່າງປະເທດ ທາງນັ້ນຍັງໜາວຢູ່ບໍ່ເນາະ? ແໝ ບໍ່ຮັບສາຍຊ້ຳ. ຈັ່ງໃດເນາະ ນອນແລ້ວບໍ່? ວ່າຊິໃຫ້ລົມກັບຜູ້ເພິ່ນຊິຮັບເຈົ້າເຮັດງານນັ້ນແຫຼະ. ຈາກທີ່ບ່າວຕ້າໄດ້ຍິນອ້າຍລາວວ່າເນາະ ພີ່ນ້ອງເນາະ ກະຄືເພິ່ນກະມີຫ້ອງພັກຫ້ອງເຊົ່າ ມີນ້ຳມີໃນຫຍັງ ເວົ້າແລ້ວກະທຸກຢ່າງຢູ່ນຳເພິ່ນນັ້ນແຫຼະ ກິນຢູ່ນຳເພິ່ນ ເວົ້າແລ້ວກະໄດ້. ແຕ່ກະເງິນດຳເງິນເດືອນກະໄດ້ຍິນອ້າຍລາວເວົ້ານະ ສະຕັດ 3 ລ້ານເນາະ ແຕ່ວ່າບາງທີໜ້າວຽກໜ້າງານ ຫຼືວ່າເພິ່ນຊິເກລາຄາຂຶ້ນກວ່າຫັ້ນບໍ່ ຫຼືວ່າເພິ່ນຊິຫຼຸດລົງຫັ້ນບໍ່ ກະອ້າຍລາວວ່າໃຫ້ລົມ ດຽວມາຮອດໜ້າວຽກແຫຼະ ຈັ່ງລົມກັນເນາະ. ໄປເບິ່ງໜ້າວຽກສາກ່ອນ ບໍ່ຢາກເວົ້າວ່າໂນ່ນນີ້ນັ້ນນະ ເພິ່ນຢາກໃຫ້ຕາໜຸ່ມນີ້ມາ ມາແລ້ວເພິ່ນຊິບອກວ່າ ເອີ ເດີ ວຽກເຈົ້າມັນມີແບບນີ້ແບບນີ້ຊີ້ນະ ມັນມີເຮັດຫຍັງແດ່ເນາະ ໜ້າທີ່ຂອງເຈົ້ານັ້ນຊີ້ນະ ຈັກໜ້ອຍຊິວ່າ ບັດມາແລ້ວວຽກຄືຫຼາຍແທ້ ບໍ່ຕິດບໍ່ຕໍ່ໂນ່ນນີ້ນັ້ນຊີ້ນະ. ເພິ່ນກໍເລີຍວ່າ ໃຈແທ້ນັ້ນກໍຢາກໃຫ້ລົງມາເບິ່ງໂລດເນາະ ມັນກໍບໍ່ໄດ້ໄກກັນປານໃດຊີ້ນະ. ຈັ່ງໃດເນາະ ອ່ອນຢູ່ຄືບໍ່ຮັບ ໂທອີກ ຢ້ານວ່າບໍ່ໄດ້ຍິນ ໂທເບິ່ງກ່ອນ. ເພາະວ່າຖ້າວ່າມັນໄດ້ເດືອນໜຶ່ງ 3-4 ລ້ານນີ້ ມັນກະໂອເຄຢູ່ພີ່ນ້ອງເນາະ ສຳລັບບ່າວຕ້າໄດ໋ ເພາະວ່າການທີ່ເຮົາແບບວ່າມີພາລະລ່ວງໜ້າແນວນີ້ນີ້ ໂອ້ຍເນາະ ໂຕໃດທີ່ວ່າມັນຫາເງິນແບບອັນນີ້ກໍໄປກ່ອນເລີຍເນາະ ເຮັດໄດ້ ໄປຈັກ 2-3 ເດືອນນີ້ກໍຢູ່ ຕື້ກັນຢູ່ໄດ້ວ່າ ເພື່ອເຈົ້າຊິຮອດຍາມຕັດອ້ອຍ ບໍ່ແມ່ນງ່າຍວ່າ ບອກລາວ. ເປັນຈັ່ງໃດເນາະ ຫຼືວ່າປິດສຽງໄວ້ຈັກ ຢ້ານລູກຕື່ນ. ວ່າຕອນນີ້ກະ 8 ໂມງເນາະ ພີ່ນ້ອງ 8 ໂມງ 5 ນາທີ 8 ໂມງນີ້ໂຕໃດກໍ 2 ທຸ່ມ ບ່າວຕ້າກໍບໍ່ຄ່ອຍຮູ້ເດີ ແຕ່ວ່າເປັນທຸ່ມເປັນຫຍັງເນາະ ເປັນຈັ່ງໃດ ຄືວ່າ ປິດໄວ້ໃກ້ ວ່າຢາກໃຫ້ເພິ່ນລົມກັນເອງຊີ້ນະ ຢ່າງໜ້ອຍຊິວ່າຕິບ່າວຕ້າວ່າ ໂອ້ເນາະ ເວົ້າຄືງານສະບາຍໂນ່ນນີ້ນັ້ນຊີ້ນະ ຄຳວ່າງານມັນບໍ່ມີສະບາຍແນ່ນອນແຫຼະ ພີ່ນ້ອງເນາະ ມັນກໍຍາກຢູ່ ມັນກໍສົມເງິນນັ້ນແຫຼະ ໄປຊະ ໜຸ່ມ 3 ຊົ່ວໂມງ. ເຮັດແຕ່ໜຸ່ມນີ້ຄັບ ຕິດ. ເປັນຈັ່ງໃດເນາະ ເອົ້າ ພີ່ນ້ອງເນາະ ຖືວ່າເພິ່ນຍັງເຮັດທຸລະເພິ່ນບໍ່ ຖ້າເພິ່ນມາຈັກໜ່ອຍ. ເນາະ ພີ່ນ້ອງເນາະ ຖ້າທາງບ່າວໜຸ່ມເພິ່ນຕິດຕໍ່ກັບກ່ອນ ພີ່ນ້ອງເອີຍເນາະ ຈັກໜ່ອຍ ກະເນາະ ດຽວຊິມາເວົ້າເລື່ອງແມ່ປ້າບົວຄຳລາວໜ້ອຍໜຶ່ງ ພີ່ນ້ອງເອີຍເນາະ ເພາະວ່າບ່າວຕ້າກໍເຂົ້າໄປອ່ານເບິ່ງຄອມເມັນນະ ພີ່ນ້ອງເນາະ ມື້ທີ່ບ່າວຕ້າອັດຄລິບຕອນວ່າອະທິບາຍ ຢ້ານວ່າ FC ເພິ່ນເຂົ້າໃຈຮ້າຍ ຮ້າຍອອກຮ້າຍອາດ ຫຼືວ່າຮ້າຍທາງແມ່ປ້າເພິ່ນຫຼາຍແຫຼະ ເພາະວ່າບ່າວຕ້າເຫັນ FC ເພິ່ນກໍເມັ້ນເນາະ ເວົ້າຕ່າງໆນານາຢູ່ ພີ່ນ້ອງເນາະ ເພິ່ນວ່າໃຫ້ອະໄພລາວຊະ ບ່າວຕ້າ ວ່າຊັ້ນ. ອັນນີ້ເນາະ ຄືບ່າວຕ້ານັ້ນບໍ່ໄດ້ຄຽດທາງແມ່ປ້າລາວ ຫຼືວ່າບໍ່ໄດ້ຢາກຮ້າຍທາງແມ່ປ້າລາວນະ ພີ່ນ້ອງເນາະ ຄືບ່າວຕ້າກໍເວົ້າຄືໃນຄລິບນັ້ນແຫຼະ ບາງທີເຮົາອາດຈະໄປຖືກເພິ່ນ ຊ່ວງເພິ່ນຢາກເຂົ້າບໍ່ ຫຼືວ່າປະສົບເພິ່ນ ມໂຫນູ້ນນີ້ນັ້ນຊີ້ນະ. ແຕ່ວ່າທີ່ບ່າວຕ້າຕົກໃຈມື້ນັ້ນນະ ຄືລາວເວົ້າຈິງຈັງເນາະ, ແຕ່ເກົ່ານະລາວເວົ້າແບບນ້ຳສຽງແບບຢອກໆຊີ້ນະ. ມື້ນັ້ນລະລາວເວົ້າຈິງຈັງ ແບບວ່າເວົ້າເປັນຊົງຢາກຮ້າຍຊີ້ນະ. ບ່າວຕ້າກໍບໍ່ກ້າຢູ່ແລ້ວເນາະ, ແລ້ວກໍຄົນເຮົາແມ່ນບໍ່ ພໍມັນໄດ້ຍິນແນວນັ້ນແລ້ວກໍແບບ ມັນກໍໜ້ອຍໆແລ້ວໃນໃຈຊີ້ນະ, ກໍເລີຍພາກັນອອກມາກັບເອື້ອຍບຸນເນາະ. ກໍບໍ່ໄດ້ວ່າແບບຄຽດລາວ ຫຼືວ່າຫຍັງລາວໜັກນຳດອກ ພີ່ນ້ອງເອີຍເນາະ, ພີ່ນ້ອງເນາະ. ເວົ້າປຶບໂທມາປັບແລ້ວ. ເນາະ ແປັບໜຶ່ງ. ເອົາເນາະ ໄດ້ເວົ້າແລ້ວ ເວົ້າໃຫ້ມັນຈົບຊະ ຈັກໜ້ອຍມັນຊິພໍກຳກາ. ຄືນີ້ນະ ບ່າວຕ້າກໍບໍ່ໄດ້ຮ້າຍ ບໍ່ໄດ້ຄຽດ ບໍ່ໄດ້ຫຍັງລາວດອກ, ແຕ່ວ່າຕົກໃຈໃນທີ່ວ່າເຄີຍເວົ້າຫຍອກເຄີຍຫຍັງລາວຢູ່ນະ ແຕ່ເກົ່ານັ້ນ, ແຕ່ມື້ນັ້ນລາວກໍອາລົມບໍ່ດີໜ້ອຍໜຶ່ງ. ກໍຄືບັດນີ້ກໍເຫັນໃນຄລິບນ້ອງນິວແຫຼະເນາະ ອາລົມ ພີ່ນ້ອງເນາະ, ແຕ່ວ່າລົງຫຼາຍມື້ແລ້ວແຫຼະ ລົງຈະ 3-4 ມື້ແລ້ວ. ນ້ອງນິວເພິ່ນເອົາລົງ 3 ວັນຜ່ານມາ. ກໍໄດ້ຍິນແມ່ປ້າລາວເວົ້າຢູ່ເນາະ, ລາວຂໍໂທດຂໍຫຍັງຢູ່. ຄືບ່າວຕ້າບໍ່ໄດ້ຕິດໃຈຫຍັງເລື່ອງເງິນລາວດອກ ພີ່ນ້ອງເນາະ, ເພາະວ່າບໍ່ຢາກໃຫ້ FC ໄປເມັ້ນໃສ່ລາວຫຼາຍ, ແຕ່ຫັ້ນລາວກໍຍັງອຸກໃຈບໍ່ແຮງລາວວ່າ. ເອົ້າ ມີແຕ່ວ່າມາ ບັດນີ້ປ່ຽນເລື່ອງແລ້ວເດ້ ບັດນີ້ເນາະ, ຊິລົມກັບຕາໜຸ່ມກ່ອນ. ມີແຕ່ວ່າເລື່ອງຂອງແມ່ປ້າບົວຄຳນີ້ ພໍແລ້ວເນາະ ພີ່ນ້ອງເນາະ, ຢ້ານ FC ເວົ້າໃຫ້ເພິ່ນຫຼາຍນະ, ເພາະວ່າບ່າວຕ້າບໍ່ຄັກດອກທີ່ວ່າເຮົາອ່ານເມັ້ນແລ້ວເຫັນແບບຜູ້ນັ້ນຖືກເວົ້າ ຜູ້ນີ້ຖືກວ່າຊີ້ນະ, ກໍບໍ່ຄັກ ພີ່ນ້ອງເນາະ. ນີ້ແຫຼະ ຢ້ານວ່າ ໂອ້ຍ ເວົ້າລາວຕ່າງໆນານາ ແລ້ວຢ້ານເພິ່ນຄິດອຸກໃຈ ພີ່ນ້ອງ. ເບິ່ງໃນຄລິບໃນຫຍັງລາວແລ້ວ ລາວກໍບໍ່ໄດ້ຮ້າຍດອກ ລາວວ່າ. ມີພີ່ນ້ອງມາຢອກມາຢາມນີ້ແຫຼະ ພີ່ນ້ອງເອີຍ. ເຫັນໄປເບິ່ງກົບເບິ່ງຂຽດເນາະ, ເບິ່ງແລ້ວແຫຼະ. ມາ ບາດນີ້ໂທຫາບ່າວໜຸ່ມກ່ອນ ພີ່ນ້ອງເອີຍ. ໜ້ອຍຊິວ່າຈັ່ງໃດຄືບໍ່ຮັບເບິ່ງ. ອັນ FC ໂທມາຫຼິ້ນນຳ ກໍເລີຍບໍ່ທັນໄດ້ຮັບສາຍ, ເພິ່ນຫາກໍວາງສາຍບາດນີ້. ວ່າມີ FC ໂທມາຫຼິ້ນນຳອີກໄດ໋. ວ່າແນວໃດບໍ່ ງານຫັ້ນໄດ້ຢູ່ບໍ່? ມີ FC ໂທມາຫຼິ້ນນຳເພິ່ນ. ຮາໂຫຼ ສະບາຍດີ. ໂດຍ. ໄດ້ແຕ່ໜຸ່ມເດ້. ອັນເພິ່ນເຂົ້າບ້ານ ອັນເພິ່ນບໍ່ໄດ້ຢູ່ເຮືອນ. ໂອ້ຍ ເດິກແລ້ວຍັງເຂົ້າບ້ານຢູ່ບໍ່? ໂດຍ. ມີແຕ່ວ່າມື້ອື່ນນະ ລາວຊິໄປອີ່ຫຼີບໍ່ມື້ອື່ນ? ລາວເວົ້າວ່າລາວຊິໄປ ລາວວ່າຄັນອ້າຍຕ້າມາເອົາ ລາວວ່າແບບນີ້. ໃຫ້ເວົ້າຄັກແນ່ເດ້ ຂ້ອຍຂຶ້ນໄປເອົາ ຕົວະຂ້ອຍບໍ່ໄດ້ເດີ. ເອີ ຫາກຊິຖາມລາວອີກ ພໍດີລາວມາຫັ້ນນະ ຫາກລາວເວົ້າລາວຊິໄປ. ມີແຕ່ບອກລາວວ່າມື້ອື່ນລະຂ້ອຍຊິແລ່ນຂຶ້ນໄປເອົາ ແຕ່ວ່າມື້ອື່ນເຊົ້າມາ ຖ້າວ່າບໍ່ໄດ້ໄປລະໃຫ້ບອກຂ້ອຍແຕ່ເຊົ້າໃດ໋ ບໍ່ແມ່ນວ່າຂ້ອຍຂຶ້ນໄປແລ້ວບອກຂ້ອຍບໍ່ໄດ້ເດ້. ເອີ ຮູ້ແລ້ວ ພໍດີຄັນສົມມຸດວ່າລາວມານີ້ ເຮົາກະຖາມລາວ ຄັນວ່າລາວບໍ່ໄປກະຊິແຊັດບອກອ້າຍນະ. ເອີ ແບບວ່າຊິອັດສຽງເວົ້າໃຫ້ອ້າຍນອນ ກະແບບເປີດໂທລະສັບມາ ແລ້ວກະເຮັດ ເອີ ໃຄແນ່ຊັ້ນເນາະ. ເພາະວ່າໂທຖາມເພິ່ນແລ້ວ ອັນອ້າຍປໍນະ ວ່າຖ້າບ່າວໜຸ່ມບໍ່ຢູ່ແລ້ວກະຊິບໍ່ໄດ້ໃຫ້ເພິ່ນລົມກັນກະໄດ້ ມີແຕ່ ຄືເພິ່ນເວົ້າກັບຂ້ອຍນັ້ນ ຖ້າວ່າເນາະ ລົງໄປເບິ່ງງານແລ້ວ ມັນບໍ່ໂອເຄ ກະເຮັດບໍ່ໄດ້ແລ້ວກະຢ່າ ບໍ່ໄດ້ບັງຄັບກັນນີ້ນະ. ມີແຕ່ວ່າລົງໄປເບິ່ງ ແລ້ວເພິ່ນຊິບອກວ່າໜ້າວຽກນະ ມັນມີໂຕໃດໂຕໃດແດ່ຊີ້ນະ ໜ້າທີ່ຊິເຮັດນະ ມັນມີແບບໃດແບບໃດ ແລ້ວກະເງິນດຳເງິນເດືອນແບບໃດແບບໃດຊີ້ນະ ເພາະວ່າເຮົາຊິເອົາເປັນວິກ ເຮົາຊິເອົາເປັນເດືອນ ແຕ່ວ່າຈ່າຍເປັນວັນນະ ເພິ່ນບໍ່ຈ່າຍແນວນັ້ນນະ ເພາະວ່າ ໂດຍ ເອີ ເພາະວ່າມັນກິນຢູ່ກັບເພິ່ນຊີ້ນະ ແຕ່ວ່າ ເອີ ເຮັດໄດ້ທິດໜຶ່ງສອງທິດ ຢາກເບີກຢາກຫຍັງນີ້ໄດ້ວ່າຊັ້ນນະ ແຕ່ວ່າຊິໃຫ້ຄ່ຳມາລະຈ່າຍ ຄ່ຳມາລະຈ່າຍນັ້ນ ລາວວ່າຢ້ານບໍ່ໄດ້ນັ້ນນະ ລາວວ່ານະ. ໂດຍ ອ້າຍ ໂດຍ. ແຕ່ວ່າເລື່ອງ ກໍແຕ່ລາວກໍຖາມໃຫ້ໝູ່ເຊື່ອວ່າແບບໝູ່ຢາກໄປນຳ ແບບເຂົາຖາມວ່າເປັນວັນຫັ້ນນະ. ເພາະວ່າມາພີ້ມັນກະມີໝູ່ຢູ່ດອກຫັ້ນນະ ຄືໄດ້ຍິນລາວວ່າສອງຄົນສາມຄົນນີ້ແຫຼະ. ໂດຍ ອ້າຍ ໂດຍ. ແຕ່ຄັກແທ້ກະຂີ່ລົດຈັກລົງມາສູ່ເຂົາແຫຼະ ມັນຈັ່ງໄປໃສສະບາຍ. ໂອ້ຍ ວ່າຂຶ້ນລົດຈັກ ຢ້ານມັນບໍ່ຮອດ. ໂອ້ຍ ຮ້ອຍໂລດ ລົດຄັນຂ້ອຍເອົາຂຶ້ນໄປຫັ້ນ ມັນໄປຮອດທີ່ແລ້ວ ແຕ່ວ່າ ແຕ່ຢ້ານຕາໜຸ່ມມັນບໍ່ຮ້ອຍຢູ່. ແມ່ນລົດເພິ່ນວ່າຜູ້ມາ ຜູ້ມາແຕ່ 7 ໂມງ. ຖ້າວ່າລາວມານີ້ກໍເບິ່ງ ບໍ່ແມ່ນດອກ. ຂໍ້ດີທີ່ເຮົາມີລົດຈັກໄວ້ໃຊ້ເອງເນາະ ຍາມຢາກໄປຫັ້ນນີ້ເລັກໆນ້ອຍໆຊີ້ນະ ຫຼືວ່າມັນຕ້ອງມີເວລາພັກຢູ່ແລ້ວຊີ້ນະ ມັນສະດວກສະບາຍແມ່ນບໍ່? ບັດນີ້ມັນກໍບໍ່ແມ່ນວ່າໃນເມືອງຊີ້ນະ ສາວຕາ ຢ້ານວ່າຢາກໃຊ້ເນາະ ອັນນີ້ຄືຫາທາງອອກໃຫ້ນະ ແຕ່ວ່າຢ່າແຫຼະ ບໍ່ເປັນຫຍັງ ກະຂ້ອຍຂຶ້ນໄປເອົາກໍໄດ້ ຂ້ອຍກໍບໍ່ວ່າຫຍັງດອກຫັ້ນນະ. ໂດຍ. ສອນສູ່ເພິ່ນຟັງແດ່. ໂດຍ. ນອນແລ້ວບໍ່ຄ່ຳມືດ? ນອນແລ້ວ. ທາງນີ້ກຳລັງນອນ ທາງນີ້ກໍໄຫ້ກວກຢູ່ເລີຍ. ໂດຍ ບໍ່ໄດ້ໄປຫາເຫັດບໍ່? ໄປແລ້ວ ວານນີ້ບໍ່ໄດ້ຈັກດອກວານ. ໄດ້ບໍ່? ມື້ນີ້ກໍບໍ່ນະ ຕຽມກະຢາງໄວ້ອີກແລ້ວ ວ່າຊິໄປຫາກັບສາວມີນາເພິ່ນມື້ອື່ນພຸ້ນນະ. ໂອ້. ເອົາ ມີແຕ່ແນວນັ້ນແຫຼະຊັ້ນ ມີແຕ່ບອກເພິ່ນຄືຂ້ອຍເວົ້າຫັ້ນແຫຼະ. ໂດຍ. ເນາະ ຖືວ່າໄດ້ຫຼັກຖານແລ້ວພີ່ນ້ອງເອີຍເນາະ ໄດ້ຫຼັກຖານແລ້ວ ເພາະວ່າໃຫ້ສາວຕ້າລາວບອກບ່າວໜຸ່ມໄວ້ເນາະ. ເພິ່ນວ່າເພິ່ນຊິໄປຢູ່ເດີອ້າຍ ມື້ອື່ນ ດຽວມື້ອື່ນພໍ້ກັນ ແຊັດບອກເພິ່ນກ່ອນ ແຊັດບອກເພິ່ນແລ້ວ ມື້ອື່ນຕົວະບ່າວຕ້າອີກກໍງານເຂົ້າອີກແລ້ວເນາະ. ມີແຕ່ສະຫຼຸບແລ້ວ ທາງບ່າວຕ້າມື້ອື່ນເນາະ ພີ່ນ້ອງເນາະ ກະຊິຂຶ້ນໄປຮັບທາງບ່າວໜຸ່ມ ພີ່ນ້ອງເນາະ ຊິຂຶ້ນໄປຮັບທາງບ່າວໜຸ່ມເພິ່ນໄປເຮັດງານ ພີ່ນ້ອງເອີຍ ເພາະວ່າບ່າວໜຸ່ມລາວກະຈະໄດ້ເຂົ້າໄປຊວນໝູ່ເນາະ ຍັງເຂົ້າໄປບ້ານຢູ່ ຍັງເຂົ້າໄປບ້ານຢູ່ 8 ໂມງແລ້ວ ພີ່ນ້ອງເນາະ ຍັງບໍ່ອອກມາຢູ່ເດ້ 8 ໂມງຊິເຂົ້າ 9 ໂມງແລ້ວ ທາງບ່າວຕ້າອີກກະ ເອົ້າ ດຽວຫາອາບນ້ຳອາບໃນກ່ອນ ພີ່ນ້ອງເອີຍ ອີກຈັກສອງສາມມື້ນີ້ກະຄືຊິໄດ້ໂຈະວຽກເນາະ ທາງບ່າວຕ້າກະໄປຫວ່ານເຂົ້ານີ້ແຫຼະ ລູກຊາວໄຮ່ຊາວນາເນາະ ຍາມເຮັດໄຮ່ເຮັດນາກະເຮັດຄືກັນ ທາງບ່າວຕ້າເອງກະໄດ້ ທາງຕາພໍ່ກະ ນັ້ນກະຫວ່ານເອົາ ຢອດເອົາເນາະ ກະມີປີນີ້ເນາະ ສ່ວນນາທົ່ງນີ້ ນາທົ່ງກັບພໍ່ເຖົ້າແມ່ເຖົ້ານີ້ ໄຖຫຸດແລ້ວໆ ພີ່ນ້ອງເນາະ ແລ້ວກະກ້າກະຫວ່ານແລ້ວໆ ພີ່ນ້ອງເອີຍ ລໍແຕ່ຖ້າກ້າຍາວແລ້ວກະດຳບາດນີ້ ເປັນກຳລັງແຮງໃຈໃຫ້ແດ່ເດີ ພີ່ນ້ອງເດີເນາະ ຫາກວ່າຄຳເວົ້າຄຳຈາໃດເວົ້າບໍ່ມ່ວນໜູນຫູ ກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ທ້າຍຄລິບນີ້ກະຢູ່ດີມີແຮງ ລ່ຳລວຍເງິນທອງເບິດສູ່ຜູ້ສູ່ຄົນ ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.